ໝູປາບໍ່ດຳໆຫັ້ນເນາະ ໃນນ້ຳອະ ເພິ່ນມັກໄປເປັນຈຸ້ມເປັນຈຸ້ມເນາະ ບໍ່ຮູ້ວ່າໝູປາຫຍັງ. ເຫັນຢູ່ບໍ່ນ້ອງນ້ອຍ ຊູມໄປຫາ ເຫັນຢູ່. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ ຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ມື້ນີ້ວັນທີ 29 ກັນຍາເນາະ ພາຍຸບົວລອຍເຂົ້າແທ້ ເຂົ້າວ່າ ຕົກຢູ່ຫຼາຍບ້ານຫຼາຍໝ່ອງຈົນນ້ຳຖ້ວມຢູ່ລາວເຮົາກະເນາະ. ຢູ່ຝັ່ງໄທເຫັນພີ່ນ້ອງ FC ແຊມາໃຫ້ເບິ່ງ ກະນ້ຳຖ້ວມພີ່ນ້ອງ ປີນີ້ເນາະ ນ້ຳຖ້ວມໜັກ. ຝົນຕົກຕັ້ງແຕ່ມື້ຄືນນີ້ແຫຼະ ບ້ານສາວສຸກ ຈົນຮອດຕອນນີ້ຫາກະເວັ້ນໃຫ້ ຕອນບ່າຍ 3 ນີ້ແຫຼະພີ່ນ້ອງ. ຕອນນີ້ບ່າຍ 3 ກວ່າໆເນາະ ສາວສຸກກະອອກມາຫາເລາະເບິ່ງ ຕົງເບິ່ງຫຍັງ ບາງທີມີປາລົງ ແຕ່ບໍ່ລົງ ບໍ່ຖືກຊ້ຳພີ່ນ້ອງ. ແລ້ວກະມາເຫັນຝູງປາຢູ່ກາງໜອງ ໄປເປັນໝູ່ເປັນໝູ່. ບາດນີ້ກະຊິເອົາງົວອອກໄປກິນຫຍ້າພຸ້ນລະພີ່ນ້ອງເອີຍ ເພາະວ່າງົວເຮົານະບໍ່ໄດ້ອອກກິນຫຍ້າແຕ່ມື້ເຊົ້ານີ້. ຝົນຕົກແບບມັນແຮງໂພດ ມັນບໍ່ເວັ້ນເລີຍແຫຼະ ຈົນຮອດຕອນນີ້ຫາກະເວັ້ນ ກະເລີຍວ່າຊິເອົາງົວອອກໄປກິນຫຍ້າ. ກ່ຽວມາໃຫ້ເພິ່ນແລ້ວໄດ໋ພີ່ນ້ອງເອີຍ ແຕ່ວ່າເພິ່ນບໍ່ກິນ. ກ່ຽວມາເປັນສອບ ແບ່ງໃຫ້ຄົນລະເຄິ່ງສອບນະ ໂຕໜຶ່ງນະ ບໍ່ກິນເລີຍ. ທັງທີ່ວ່າເຮົາເອົາໄປລ່າມນະ ເພິ່ນກິນຫຍ້າໂຕນີ້ ກ່ຽວມາໃຫ້ພັດບໍ່ກິນ. ໂອ້ ເປັນຕາຊິຕາຍແທ້ງົວ ກະເລີຍວ່າຊິໄດ້ອອກໄປຈູງກິນເອົາ ເພິ່ນຈັ່ງຊິໄດ້ກິນ. ບໍ່ໄດ້ກິນເບິດມື້ເລີຍແຫຼະມື້ນີ້ຫາພີ່ນ້ອງ. ງົວເຮົາເຮັດໃດຈັ່ງວ່າບໍ່ກິນຫຍ້າກ່ຽວ. ໄປ ອັນນີ້ເປັນພຸ່ມເຄືອມັນເຜົາເດີພີ່ນ້ອງ ມັນຫົວຂາວໆນະ ທີ່ເຮົາມັກຊື້ມາກິນຍາມບຸນທາດບຸນຫຍັງເດ້. ດອກເພິ່ນຊິເປັນສີມ່ວງໆ ອັນນີ້ກຳລັງຊິເປັນໝາກ. ໂອ້ ດອກເພິ່ນຫຼາຍແຮງນີ້ ສ່ຳຊິເອົາໄປກິນຕຳໝ້ຽງແຊບ. ຕຳໝ້ຽງອະ ໝາກເພິ່ນເທົ່າສອງນິ້ວນີ້ ຂູດຄາຍອອກໄປຄຸຍກັບໝ້ຽງຫົວສີໄຄແຊບໆ. ອັນນີ້ຄືຕົ້ນມະມ່ວງທີ່ສາວສຸກປູກເດືອນ 5 ປີກາຍນີ້ເນາະພີ່ນ້ອງ. ປີນີ້ກະຖືວ່າໃຫຍ່ກາຍຫົວສາວສຸກແລ້ວ ກຳລັງຖອດງ່າໃໝ່ ຖອດຕົ້ນໃໝ່ ແຕກຍອດໃໝ່. ສາວສຸກໃສ່ຝຸ່ນຂີ້ງົວໃຫ້ເພິ່ນໄປຫວ່າງ 2 ອາທິດກ່ອນພີ່ນ້ອງ. ພໍແຕ່ຈູງອອກມາ ຫ້າວກິນ ຫ້າວກິນຫຍ້າເລີຍ. ບໍ່ໄດ້ກິນຫຍ້າຕັ້ງແຕ່ເຊົ້າໆ ກ່ຽວມາໃຫ້ພັດບໍ່ກິນ ງົງເລີຍສາວສຸກ. ງົວອັນນີ້ບໍ່ກິນຫຍ້າກ່ຽວ ບັດງົວລຸງແອເອົາໄປລ້ຽງໃຫ້ເຮົານະ ຕິແຕ່ບໍ່ກ່ຽວມາເບິດ ລາວວ່າ. ບັດງົວນີ້ພັດເຄີຍກິນແຕ່ເລັມໃນຄັນນາບໍ່ເນາະ ຕອນອ້າຍກ້ຽງເພິ່ນລ້ຽງຫັ້ນນະພີ່ນ້ອງ. ໄປໆ ມາກິນຢູ່ພີ້ ມັນຫຼາຍພີ້ ເອົາໄວ້. ພໍເພິ່ນເປັນບາດ ໃສ່ຢານ້ຳເມິກໃຫ້ເພິ່ນດີແລ້ວໄດ໋ພີ່ນ້ອງ. ລົງມາກິນ. ໄຄແຕ່ຝົນເວັ້ນໃຫ້ເນາະ ບໍ່ຊັ້ນລະງົວເຮົາບໍ່ໄດ້ກິນຫຍ້າເລີຍ. ບໍ່ຄິດວ່າຊິເວັ້ນຊ້ຳມື້ນີ້ນະ. ເຂົ້າໄປຍັງບັດນີ້. ໂອ້ ພີ່ນ້ອງເບິ່ງແມ ຕິແຕ່ບໍ່ເຜີຍ່າງເຂົ້າໄປເລີຍ. ຍ່າງເຂົ້າໄປແລ້ວເພິ່ນນຽນເດ້ ຫ້າວໃສ່ໃບເຂົ້າໂລດເດ້. ນີ້ເບິ່ງໃບເຂົ້າຫ້ຽນໄປຫຼາຍຕົ້ນເລີຍ. ແມ່ວ່າລະຈູງງົວເຖິກໄປທາງໃດ ລະໄດ້ຍິນສຽງໝາກກະດິງ. ອັນນີ້ໆໆ ລຸງນ້ອຍ ໂອ້ຍ ຫິວນີ້ງົວນີ້ ເດ້ໆ ເປັນຈັ່ງໃດພີ່ນ້ອງ? ງົວໂຕນີ້ດື້ຢູ່ບໍ່? ທີແລກວ່າບໍ່ດື້. ສາວສຸກເອົາມາຜູກໃກ້ບໍ່ໄດ້ເລີຍ ບືນລົງໄປ. ເອົາໄມ້ຕອກໄວ້ກະຍັງບໍ່ຢູ່ ໄມ້ຫະ ອັນນີ້ ໄຂວ້ຫຼຸດໄປໃສ່ຕົ້ນເຂົ້າຈົນໄດ້ ຫ້ຽນໝົດແຖວໃກ້ໆ ອັນນີ້. ເອົາອອກມາກິນປະມານຊົ່ວໂມງໜຶ່ງກະຄືຊິອີ່ມແດ່ແລ້ວ. ມື້ອື່ນວັນທີ 30 ເນາະ ເພິ່ນວ່າພາຍຸຊິເບິດ ມາລຸ້ນນຳກັນເດີພີ່ນ້ອງ ພາຍຸຊິເບິດແທ້ບໍ່? ເລີ່ມແຈ້ງລະ ຕອນນີ້ ຮະ ເລີ່ມແຈ້ງລະ. ທາງນີ້ຄັນແຈ້ງໄດ໋ນີ້. ໜູ ງົວກັດໄປເລີຍກໍໜຶ່ງ. ໂອ້ຍ ຕາຍ ໄວຂະໜາດ. ແບບນີ້ແຫຼະ ສາວສຸກຈັ່ງບໍ່ຢາກເອົາມາໃກ້ເລີຍ. ຄັນຊິເອົາໄປຫວ່າງອື່ນພັດ ຫຍ້າກະບໍ່ຄ່ອຍຫຼາຍ. ເພິ່ນນະມັກມາເລາະກິນໃນນາແບບໃກ້ໆເຂົ້າແບບນີ້. າງນີ້ນະ ແຈ້ງເນາະ ເລີ່ມແຈ້ງ ເລີ່ມສະຫວ່າງອອກແລ້ວ. ອັນນີ້ຍ່າງໄປເລື້ອຍໆ ກິນຢູ່ນີ້ກ່ອນ ນີ້ຫຍ້າຫຼາຍນີ້. ໂອ້ ຫ້າວໃສ່ ຫ້າວໃສ່ ພັດຍ່າງໄປເລື້ອຍໆ. ໂອ້ ຄໍເພິ່ນຖືວ່າດີໄວຢູ່ເນາະ ເພິ່ນບືນຄໍບາດໃສ່ນ້ຳໝຶກປະມານສອງຄັ້ງ ຫາຍເລີຍ ກັບທັບຢາອັນນັ້ນໃສ່ ຢາອັນຂ້າມົດນະພີ່ນ້ອງ. ແລ້ວສຸກທັບໃສ່ ບໍ່ໃຫ້ມະແລງມາຕອມ ບໍ່ໃຫ້ມະແລງມາໄຂ່ໃສ່ບາດ. ເຫັບເພິ່ນມີຢູ່ບໍ່ມື້ນີ້? ດຽວຊິໄດ້ເລັມອັນຫຍ້າຍຸບອີກແລ້ວນີ້ພີ່ນ້ອງ ຫຍ້າຍຸບເປັນຫຼາຍແຮງ. ງົວເຮົາກິນຫຍ້າບໍ່ສະດວກ ຄັນຫຍ້າຍຸບນີ້ປະເພດຄວາຍເດີມັກ ຄວາຍນີ້ເລັມບໍ່ເຫຼືອຫຍ້າຍຸບ ຄັນວ່າງົວແລ້ວບໍ່ມັກ. ມັນຊິມີຫຍ້າໂຕນີ້ ອັນນີ້ກໍງົວມັກພີ່ນ້ອງ ຈັກເອີ້ນວ່າຫຍ້າຫຍັງ ຄ້າຍໆໃບຫຍ້າຍຸບນີ້ເລີຍ ມັນປົນກັນ. ທີ່ຈິງຢາກເອົາເພິ່ນຍ່າງເລັມໄປຫຼາຍໆຄັນເລີຍ ພັດດຶງຍາກ ກໍເລີຍໄດ້ເລັມແຖວໃກ້ໆນີ້ລະ. ໄດ້ຍິນສຽງກະດິງ ມັນຢູ່ແຖວພຸ້ນບໍ່ແມ່ນຫວານ້ອງນ້ອຍ ເທິງເນາະ. ຄັນບໍ່ເອົາອອກມາກິນນີ້ກະຈ້ອງຫິວແຫຼະ ຄັນເພິ່ນບໍ່ກິນຫຍ້າກ່ຽວຫາ ພີ່ນ້ອງເອີຍ ງົວນີ້. ຄັນຝົນຕົກມື້ໃດລະເອົາແລ້ວ ງົວເຮົາເນາະ ຊິບໍ່ໄດ້ກິນຫຍ້າລະ ກຸ້ມແຫຼະພີ່ນ້ອງ ຢ້ານງົວບໍ່ໄດ້ກິນຫຍ້າ ງົວຊິຈ່ອຍລົງ. ປ້າ ສາວໃສ່ ສາວໃສ່. ນີ້ຫຍ້າພັນອັນນີ້ ເຮົາກ່ຽວໄປໃຫ້ບໍ່ກິນ ເອົາມາເລັມແບບນີ້ນີ້ກິນພີ່ນ້ອງ. ອັນນີ້ແຫຼະຫຍ້າພັນ ເປັນຈັ່ງໃດພີ່ນ້ອງ ບຸນອອກພັນສາປີນີ້ເນາະ ຝົນຊິຢຸດໃຫ້ຢູ່ບໍ່ນີ້? ມື້ນີ້ເພິ່ນກະເລີ່ມງານ ເພິ່ນເລີ່ມຕັ້ງແຕ່ວັນທີ 27 ແລ້ວເນາະ ຢູ່ນະຄອນພະນົມ ເລີ່ມງານຈົນຮອດວັນທີ 8 ພຸ້ນ. ຖ້າມື້ນາງມື້ວານນີ້ ມື້ວານນີ້ກໍຝົນຕົກ ມື້ນີ້ກໍຝົນຕົກລິນທັງວັນຢູ່ນະຄອນກະ ເພິ່ນວ່າ ຖ້າເບິ່ງວັນທີ 30 ໄປແລ້ວ ເພິ່ນຊິຫຼຸດຜ່ອນລົງບໍ່ພີ່ນ້ອງ ບຸນອອກພັນສາ. ຝົນຕົກແບບນີ້ ເຂົາເຈົ້າຊິໄປຫຼິ້ນໄປທ່ຽວໄດ້ຢູ່ບໍ່ເນາະ? ພີ່ນ້ອງເອີຍ ຢາກໄປເດ້ ສາວສຸກກໍໄດ້ ຢ້ານແຕ່ວ່າຝົນຊິຕົກ ຢາກໄປເລາະຈັກມື້ໜຶ່ງ ບໍ່ຫຼາຍກໍເນາະ ພໍໄດ້ໄປເປີດຫູເປີດຕາ. ເພາະວ່າປີນີ້ນະ ງານເພິ່ນນະ ປ້າ ຖືວ່າໃຫຍ່ແຮງແຫຼະພີ່ນ້ອງ ປ້າ ເປັນຕາຢາກໄປ. ອັນນີ້ເດ້ໆ ງົວເຮົານະ ບືນລົງພຸ້ນ. ເຊັດ ໂອ້ຍ ໂອ້ຍ ອັນນີ້ພີ່ນ້ອງ ປ້າ ສາວສຸກເຜີອັນຈາມແປັບດຽວໜຶ່ງ ສາວລົງໄປໃສ່ຕົ້ນເຂົ້າແລ້ວ ເຫັນບໍ່? ໂອ້ຍ ພຸດໂທ ອາກາດປ່ຽນແປງພີ່ນ້ອງເອີຍ ມື້ໜຶ່ງຮ້ອນ ມື້ໜຶ່ງຝົນ. ໂອ້ຍ ງົວຊິໄປເລີຍ. ເພິ່ນວ່າຫຍ້າເດ້ຫະ. ໂອ້ ເພິ່ນວ່າຕົ້ນເຂົ້າອັນນັ້ນນະ ຫຍ້າພີ່ນ້ອງ ສຸພໍ່ຈັ່ງແລ່ນໄປແລ່ນໄປ. ເພິ່ນຊິວ່າຄືບໍ່ໃຫ້ກິນບັກງາມໆ ເພິ່ນວ່າ. ໝາໂຕນແອບກິນຕົ້ນເຂົ້າ ກິນຕົ້ນເຂົ້າຫຼືກິນມະແລງ? ເຈົ້າວ່າ ໂຊນກິນຫຍັງຫັ້ນນະ? ໂອ້ ງົວອັນນີ້ບືນໄປໃສ່ຕົ້ນເຂົ້າ ເພິ່ນວ່າເປັນຫຍ້າບໍ່ວະ? ນີ້ຫຍ້າອັນນີ້ກໍກິນ. ງົວແມ່ນະ ຊິບໍ່ໃຫຍ່ໄວສ່ຳງົວເຖິກເດີພີ່ນ້ອງ. ງົວເຖິກເນາະ ມັນຊິໃຫຍ່ໄວ. ງົວອັນເຖິກເຮົາໂຕນັ້ນນະ ປ້າ ຄວາມມາແບບບຶກບືນກຶ້ນໆນະ. ງົວອັນນີ້ພັດຄືຍັງບໍ່ປານໃດເນາະ ນ້ອງນ້ອຍ. ເປັນນຳເພິ່ນບໍ່ກິນຫຍ້າກ່ຽວນີ້ແຫຼະ. ມັນກ່ຽວໃຫ້ບັກຫຼາຍໆ ຫຍ້າທີ່ເພິ່ນມັກຫັ້ນແຫຼະ ແຕ່ບໍ່ກິນ ງົງເລີຍ. ເຮັດຈັ່ງໃດງົວຈັ່ງຊິກິນພີ່ນ້ອງ? ແນະນຳສາວສຸກແດ່ເດີ. ຝົນຕົກເຮົາບໍ່ໄດ້ອອກໄປລ່າມໃດ໋ ຢ້ານເພິ່ນແບບໜາວຕາຍນະ. ຊິໄປຊະອີກບາດນີ້. ຍ່າງໄປຕາມໃຈເລີຍ. ລອດຕະລີກໍຍັງຂາຍຄືເກົ່າເດີພໍ່ແມ່ພີ່ນ້ອງ ໄປຕິດຕາມໄດ້ເລີຍທີ່ເຟສບຸກສາວສຸກເຊໂນ. ໃກ້ຊິຮອດມື້ອອກລອດຕະລີແລ້ວ ວັນທີ 1 ຕຸລາເນາະ. ຝາກອຸດໜູນສາວສຸກເດີພີ່ນ້ອງ ຂໍໃຫ້ເບິດໄວໆເນາະ. ຍັງປະມານເກືອບ 20 ຊຸດກັບ 20 ກວ່າໃບນີ້ແຫຼະພີ່ນ້ອງ ອຸດໜູນສາວສຸກແດ່ເດີ. ພໍໄດ້ເງິນຄ່າລົດ ເງິນໄປເລາະງານອອກພັນສາປີນີ້ພີ່ນ້ອງເອີຍ. ຖ້າລອດຕະລີບໍ່ເບິດນີ້ເສັດເລີຍສາວສຸກ ຈົມທຶນເລີຍແຫຼະພີ່ນ້ອງເອີຍ. ລົງທຶນຫຼາຍກຳໄລໜ້ອຍ ແຕ່ກໍດີກວ່າເຮົາບໍ່ເອົາມາຂາຍ ບໍ່ແບບຫາເງິນຫຼາຍຊ່ອງທາງເນາະພີ່ນ້ອງ. ຖ້າເຮົາຊິມາຄອງຄອຍແຕ່ເງິນເດືອນຢູທູບນະ ກໍຄືບໍ່ໄດ້ແລ້ວຕອນນີ້ນະພີ່ນ້ອງເອີຍ. ສາວສຸກນະ ເສຍຄ່າພາສີໄປແຕ່ລະເດືອນນະ ມັນແພງ ຈົນສາວສຸກທໍ້ເລີຍຕອນນີ້. ຄ່າພາສີນະ ເດືອນໜຶ່ງ 5-6,000 ບາດ ສາວສຸກເສຍ ຍ້ອນວ່າກອກພາສີບໍ່ຜ່ານ. ກໍເລີຍວ່າແບບຢາກທໍ້ໆເລີຍແຫຼະພີ່ນ້ອງເອີຍ. ແລ້ວກະເງິນເຫຼືອຈາກຫັກພາສີກໍເຫຼືອຢູ່ 5-6,000 ບາດ ກໍມາແບ່ງນ້ອງນ້ອຍແດ່ ແບ່ງແມ່ຫວາໄວ້ເສຍຄ່າໄຟແດ່. ຄັນເຮົາບໍ່ຫາຫຼາຍທາງ ມັນກໍຄືຊິແບບບໍ່ລອດພີ່ນ້ອງເອີຍ ຍຸກນີ້ນະ. ມື້ນີ້ເຫັນເພິ່ນເອົາລົງ ຄັນວ່າທອງຄຳພຸ່ງສູງຂຶ້ນນີ້ ເສດຖະກິດນີ້ຖືວ່າໜ້າກົວແຫຼະພີ່ນ້ອງ. ທອງຄຳຂຶ້ນລາຄາແຮງ ມື້ນີ້ຂຶ້ນໄປ 700 ບາດເນາະ. ເຫັນທາງຫ້າງໄທເພິ່ນເອົາລົງ ທອງຄຳພຸ່ງຂຶ້ນວັນດຽວ 700 ບາດເລີຍ. ໂຕ ແຕະ 58,000 ຍັງບໍ່ໄດ້ບວກຄ່າອັນບຳເນັດເພິ່ນ ເພິ່ນເອີ້ນຫັ້ນນະ ບ້ານເຮົາຊິວ່າຄ່າຫຍັງເກາະ? ຄ່າລາຍ ຄ່າລາຍ ຄ່າສ້າງ ຄ່າຕີແຫຼະພີ່ນ້ອງ. ເຂົ້າຂອງເຄື່ອງໃຊ້ກໍແຮງຂຶ້ນ ແລ້ວກະເງິນກະເຟີ້. ຕອນນີ້ເຣດເງິນກໍຖືວ່າຂຶ້ນແລ້ວ ຈັກໜ້ອຍກໍຊິໄປແຕະ 1 ບາດຕໍ່ 700 ແລ້ວພີ່ນ້ອງ. ພີ່ນ້ອງ ງົວອັນນີ້ນະ ຈັກເພິ່ນຊິກິນແນວໃດ ເພິ່ນເລາະກັບໄປກັບມາ ເພິ່ນຊິກິນບ່ອນນີ້. ງົວເອົາແຕ່ໃຈຕົວເອງ ເອົາແຕ່ໃຈຕົວເອງຄືເຈົ້າຂອງເລີຍເນາະ ຄືບໍ່ອາຍເລີຍ. ມາພີ້ ກິນ ກິນ. ຊິເວົ້າແນວໃດກັບງົວນີ້ກໍໄດ້. ຄັນງົວບໍ່ຊົນເຂົ້າແຫຼະ ໂອ້ຍ ພີ່ນ້ອງເອີຍ ໃຜກໍບໍ່ຢາກຈູງ. ລົມພັດເຢັນໂຊຍມາແລ້ວ. ໂອ້ຍ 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 ອັນນີ້ເຫັນບໍ່ລາຍມັນ ຫຼັບຕາແປັບໆ ແປັບດຽວ ຫ້າວໃສ່ເລີຍ. ໂພດແລ້ວ ຄລິບນີ້ບໍ່ໃຫ້ແມ່ຫວາເບິ່ງ. ເຮັດພີ່ນ້ອງຄລິບນີ້ ບາງຄລິບຂອງພີ່ນ້ອງເຮົາບໍ່ໄດ້ໃຫ້ແມ່ຫວາເບິ່ງອີ່ຫຼີໄດ໋ ຢ້ານແມ່ຫວາຮ້າຍ. ອັນນີ້ນີ້ ຊັອດໃດກໍກິນແຕ່ເຂົ້າ ງົວນີ້ກໍໄດ້. ເອົ້າ ງົວມັນດຶງຍາກເນາະພີ່ນ້ອງ ງົວບໍ່ໄດ້ຊົນເຂົ້າແນວນີ້ແຫຼະ. ແມ່ຫວາຈົນບໍ່ຈູງນະ ແມ່ຫວາຈູງບໍ່ແພ້ ສາວສຸກກໍຍັງເພື່ອຊິດຶງເພິ່ນໄດ້. ສາວສຸກກະຊິເອົາເພິ່ນເລາະກິນປະມານອີກ 30-40 ນາທີນີ້ແຫຼະພີ່ນ້ອງ ແລ້ວກະຊິເອົາເຂົ້າໄວ້ ແລ້ວກະຊິໄປເກືອເປັດເກືອໄກ່ໄດ້ນີ້ເນາະ. ບາງເທື່ອຝົນຫຼອຍມາອີກ ພັດຍາກອີກ ຄັນດີໆ ງົວນະ. ມື້ເຊົ້ານີ້ກໍຍັງເກືອບເກືອບໍ່ໄດ້ ກັ້ງກັນຫົ່ມເກືອໄກ່ເກືອເປັດ. ແມ່ຫວາມາແລ້ວ ເອົາຫຍ້າມາຖອກອີກແລ້ວ ໄປກ່ຽວຫຍ້າມາຖອກໃຫ້ງົວອີກແລ້ວ. ແຕ່ ຕ່ງົວເພິ່ນບໍ່ກິນ ພີ່ນ້ອງເອີຍ ກ່ຽວເມື່ອຍແລ້ວລະ. ບໍ່ສົນແມ່ວ່າງົວເຖິກມັນຜູກໄດ້ ຜູກໄປຫັ້ນເລີຍ. ບໍ່ຄືງົວໂຕນີ້ ຕ້ອງໄດ້ເຜົາບໍ່ຂາດສາຍຕາ ຂະໜາດເຜົາກໍຍັງກັດຕົ້ນເຂົ້າສ່ຳນີ້ເລີຍ. ອັນນີ້ ເພິ່ນຢາກໄປພຸ້ນລະບໍ່ຈັກ. ຈັ່ງໃດກໍຂໍໃຫ້ຝົນເພິ່ນເວັ້ນວ່າງໄວໆເນາະພີ່ນ້ອງ. ມື້ອື່ນມື້ຮືໄປຂໍໃຫ້ເບິດຝົນຊະເນາະ. ມັນເປັນຊ່ວງບຸນອອກພັນສາແລ້ວເນາະພີ່ນ້ອງ. ຢ້ານແມ່ຄ້າຊາວຂາຍເພິ່ນຂາຍຂອງບໍ່ໄດ້ກໍປານນັ້ນເນາະພີ່ນ້ອງ. ເພິ່ນເຊົ່າທີ່ແພງເນາະ. ຈັ່ງໃດກໍຂໍໃຫ້ຝົນເວັ້ນວ່າງ ແລ້ວກໍໃຫ້ຄົນໄດ້ໄປທ່ອງໄປທ່ຽວເນາະພີ່ນ້ອງ ປີນີ້ນະ. ສຳລັບຄລິບນີ້ຝາກເປັນກຳລັງໃຈ ກົດໄລ ກົດແຊ ແລະ ບໍ່ຂ້າມໂຄສະນາເດີ. ສະບາຍດີ ບາຍບາຍ.